ມກັນຊະ. ຕຸກນິກບອກກ່ອນເນາະ ງານນີ້ນົກເດີວາວ ຄວງອ້າຍມ່ອນ ຈັນທະສອນ ກຽມໂປຣເຈັກໃໝ່ ຈະເປັນໂປຣເຈັກໃດ ເອົາເປັນວ່າໄປຕິດຕາມ. ມີແນວມາເຊີໄພກັນອີກແລ້ວ ສຳລັບສາວນົກເດີວາວ ແລະ ໜຸ່ມມ່ອນ ຈັນທະສອນ. ລ່າສຸດທັງຄູ່ກໍກຽມມີຜົນງານຮ່ວມກັນ. ງານນີ້ໜຸ່ມມ່ອນໄດ້ອອກມາເປີດເຜີຍພຽງພາບເບື້ອງຫຼັງການຖ່າຍທຳໃຫ້ກັບບັນດາແຟນຄລັບໄດ້ເຫັນ, ແຕ່ບໍ່ໄດ້ເປີດເຜີຍລາຍລະອຽດແຕ່ຢ່າງໃດວ່າແມ່ນຜົນງານຫຍັງ. ແຖມຍັງເຮັດໃຫ້ເຫຼົ່າແຟນຄລັບຢາກຮູ້ກັນໄປຕື່ມອີກ ເມື່ອໜຸ່ມມ່ອນໄດ້ບອກວ່າຜົນງານໃໝ່ລ່າສຸດ, ລອງເດົາກັນເບິ່ງວ່າແມ່ນຫຍັງ. ຈົນເຮັດໃຫ້ບັນດາແຟນຄລັບເຂົ້າມາສະແດງຄວາມຄິດເຫັນກັນຢ່າງຫຼວງຫຼາຍ. ບາງຄົນກໍເດົາວ່ານີ້ແມ່ນຜົນງານການສະແດງຮູບເງົາເລື່ອງໃໝ່, ບາງຄົນກໍເດົາວ່າທັງຄູ່ເຮັດຄລິບ ແລະ ບາງຄົນກໍເດົາວ່າເປັນການຖ່າຍໂຄສະນານຳກັນ. ແຕ່ທັງນີ້ຍັງບໍ່ມີຄຳຕອບທີ່ຊັດເຈນ. ແຕ່ສິ່ງທີ່ມີຄວາມເປັນໄປໄດ້ນັ້ນກໍຄື ອາດຈະເປັນການຖ່າຍທຳ MV ເພງໃໝ່ຂອງສາວນົກ ທີ່ກຽມມີຜົນງານໃໝ່ໄວໆນີ້. ທັງນີ້ ວົງໃນອອກມາເປີດເຜີຍອີກວ່າ ຜົນງານນີ້ຂອງທັງຄູ່ອາດຈະແມ່ນການຖ່າຍທຳໂຄສະນາຂອງບໍລິສັດອິນເຕີເນັດຊື່ດັງແຫ່ງໜຶ່ງ. ຈັ່ງໃດກໍມາລຸ້ນກັນຕື່ມເນາະ ວ່າຜົນງານນີ້ຂອງທັງຄູ່ຈະແມ່ນຜົນງານອີ່ຫຍັງກັນແທ້. ເຈົ້າ ຈັ່ງໃດກໍຕ້ອງໄດ້ຖ້າຕິດຕາມໂປຣເຈັກຂອງທັງຄູ່ວ່າຈະເປັນໂປຣເຈັກໃດ. ງານນີ້ມີເຊີໄພແນ່ນອນ. ແມ່ນແລ້ວເນາະທ່ານຜູ້ຊົມເນາະ. ຖືວ່າຕອນ